ຄຶດຢາກກໍຈັດເລີຍ. ກຽມປູອັດ ແຄຣອດ ຜັກຫອມປ້ອມ ແລ້ວກະແຕງກວາ ຜັກກາດຫອມກະມີ ແລ້ວກະມີສະຫຼັດສີມ່ວງດ້ວຍ ແລ້ວກະມີນ້ຳ ແລ້ວກະມີແຜ່ນຫໍ່. ວັນນີ້ຄຸນແມ່ຈະນຳສະເໜີເມນູຫໍ່ສຸກີ້ໂລກິນ. ຄຶດຢາກກໍຈັດເລີຍເພື່ອນ. ທຳສຸກີ້ໂລ ຄຸນແມ່ກໍເອົາແຜ່ນໄປໃສ່ນ້ຳທີລະແຜ່ນ ກະກຽມການຫໍ່. ຄຸນແມ່ກຽມເຄື່ອງເສັດລຽບຮ້ອຍແລ້ວ ຄຸນແມ່ກະມາຫໍ່ເລີຍ. ບາດນີ້ໃສ່ແຄຣອດ ໃສ່ແຕງກວາ ໃສ່ສະຫຼັດສີມ່ວງ ປິດທ້າຍປິດຫົວ ແລ້ວກະໃສ່ຜັກກາດຫອມໃຫ້ມັນກອບໆເວລາເຮົາກິນ ແລ້ວກະໃສ່ຜັກຊີ ຫຼືວ່າຜັກຫອມປ້ອມ ໃສ່ປູອັດໄປອີກ ແລ້ວກະເລີ່ມຫໍ່ໄປເລີຍ. ຢາກກິນກະເຮັດເອົາພີ່ນ້ອງ. ນ້ຳຈິ້ມກະຄຸນແມ່ເຮັດເອງເດີມື້ນີ້ເດີ. ແຊບບໍ່ແຊບກະກິນ ແນວເຮັດກິນເອງກະແຊບໃນປາກເຮົາເນາະເພື່ອນເນາະ. ອັນໃດມັນຊິແຊບເຮົາກະປຸງເອົາ ເຮົາກະເຮັດເອົາ. ຄວາມຊອບທຳ ຊອບເຮັດອາຫານນະ ຢາກຫຍັງກະເຮັດກິນ ຈັດໄປເລີຍ. ສວຍແດ່ບໍ່ສວຍແດ່ກະບໍ່ເປັນຫຍັງ ຫຼືວ່າງາມແດ່ບໍ່ງາມແດ່ກະບໍ່ເປັນຫຍັງ ພີ່ນ້ອງເຮົາເຮັດກິນ. ຫໍ່ແລ້ວ ແລ້ວກະມາຜ່າເຄິ່ງ ມາແບ່ງອອກເປັນສອງສ່ວນ. ຄັນເຮົາເຮັດຍາວແລ້ວມັນກິນຍາກ. ພໍດີຄຳ ພໍດີຄຳໂລດເຮັດນີ້ ສວຍງາມ ສຸດຝີມືເລີຍນະ ມື້ນີ້ຄຸນແມ່ເຮັດ. ຢາກກິນກະເຮັດເອົາເອງພີ່ນ້ອງເອີຍ ບໍ່ຖ້າແຕ່ວ່າໄປຊື້ໄປແລກ. ຢາກຫຍັງກະເຮັດເອົາ. ສະຫຼັດໂລນີ້ ເຮົາກະໄດ້ແຄຣອດແດ່ ໄດ້ແຕງແດ່ ນີ້ເອົາມາໃສ່ ເຫັນບໍ່? ນັ່ງຢູ່ກະຄຶດຫາແນວເຮັດແນວກິນ ແນວຫາສ້າງຄອນເທັນ ພີ່ນ້ອງເອີຍ. ຈັກຊິເອົາຫຍັງມາເຮັດ ບໍ່ຮູ້ແນວຊິເຮັດ ລະເຮັດໝົດທຸກຢ່າງທຸກແນວແຫຼະ. ຈັກຢ່າງຫຍັງຍັງບໍ່ທັນໄດ້ເຮັດເນາະ. ເພື່ອນໆເອີຍ ຄຸນແມ່ກະຂໍກຳລັງໃຈແດ່ເດີ. ຄຸນແມ່ນີ້ກະສູ້ຊົນເຮັດເອົາ ເພື່ອຢາກໃຫ້ມັນຜ່ານການສ້າງລາຍໄດ້ນີ້ແຫຼະ. ເຮັດຫັ້ນເຮັດນີ້ ຄຶດໄດ້ເຮັດຫຍັງກະເຮັດໄປ. ເພື່ອນໆກະເປັນກຳລັງໃຈໃຫ້ຄຸນແມ່ຢູ່ ແຕ່ວ່າຄຸນແມ່ກະຍັງບໍ່ທັນໄດ້ຜ່ານ ກະຍັງແຕ່ພັນກວ່າໜຶ່ງ ພີ່ນ້ອງເອີຍ. ຍັງແຕ່ພັນກວ່າ ຊິຮອດໝື່ນແລ້ວກະຈັ່ງຊິໄດ້ຜ່ານ. ຍັງແຕ່ອັນດຽວນີ້ ອັນອື່ນມັນກະຜ່ານໝົດແລ້ວ. ຂໍແຮງເຊຍແຮງໃຈຈາກເພື່ອນໆທຸກຄົນແດ່ເດີ ເປັນແຮງເຊຍແຮງໃຈໃຫ້ກັນ. ຄຸນແມ່ຢາກຮູ້ວ່າເວລາອັນມັນຜ່ານຫັ້ນນະ ຄຸນແມ່ຊິດີໃຈສ່ຳໃດ ຊິເຮັດແບບໃດບໍ່ຮູ້ເນາະ. ກະຢາກໃຫ້ມັນຜ່ານ ຢາກເຫັນຫັ້ນນະ ວ່າມັນຊິດີໃຈສ່ຳໃດ ທີ່ວ່າເຮົາກະເຮັດມາ ເຮັດເບິດທຸກອັນທຸກແບບ ເຮັດຢາກໃຫ້ມັນຜ່ານຫັ້ນນະ ຂະຫຍັນອົດທົນ.